ໂອ້ຍ ສະບາຍດີພໍ່ລາມ ສະບາຍດີ ສະບາຍດີ. ໂອ້ຍ ກໍເລັ່ງສຸດແລ້ວ ບັດເຫັນຜູ້ສາວຕາມທາງ. ເອີຍ ແມ່ນໃຜນະ? ຮະ? ນີ້ ໂອ້ ໜຶ້ງໄປຊີ້ເລີຍ. ໂອ້ ໄດ້ຈັບເປັນເປົາເນາະ ອອກໄປເລີຍເນາະ. ນີ້ນະ ຊິໄດ້ໜ້ອຍເນາະ ອັນນີ້ຊິໄດ້ທີລະຫຼາຍໆເລີຍ. 45 ປີ ກຳລັງຈະຂຶ້ນຜູ້ສາວ ຜູ້ສາວສ່ຳນ້ອຍ. ດຽວໜ້າມາເບິ່ງດູ ມາບອກຊື່ບອກສຽງອ້າຍແດ່. ບໍ່ເຄີຍເຫັນອ້າຍບໍ່? ນີ້ລະທ່າດຽວລະໄປແມ່ນບໍ່? ລະໄປເຮືອນເຈົ້າສາວເລີຍແມ່ນບໍ່ນີ້? ໄປກິນເຂົ້າໄດ້ ຍັງຢາກກິນເຂົ້າ. ຕຽມ ມາຈຶງກ່ອນ ມາຈຶງກ່ອນ. ຈອດຢູ່ນອກກໍໄດ້. ມື້ນີ້ໄປຂໍນ້ອງໃພ້ມື້ນີ້ເນາະ. ມື້ນີ້ໄປຂໍນ້ອງໃພ້ມື້ນີ້ ເດືອນດຽວ ເດືອນດຽວເລີຍ. ລົງມາລະ ເອົາຕິບເຂົ້າລົງມາລະ. ບໍ່ລົງມາເນາະ ລູກສາວກັນເນາະ. ຢ້ານ ຢ້ານເອົາໂລດ ຢ້ານເຮົານີ້. ໂອ້ ຢ້ານ ຢ້ານກອງ ຢ້ານກອງຂະໜາດເລີຍ. ໄປໆ ພີ່ນ້ອງ ດຽວກິນເຂົ້າກ່ອນ ແລ້ວຈັ່ງອອກໄປ. ຮະ? ໂອ້ ມັນກະປະໝາກຊາວແລ້ວລະນະນີ້ນະ. ນີ້ພໍ່ລ່າມວັນນີ້ ເຈົ້າ ສະບາຍດີ. ບໍ່ໄດ້ເປັນລ່າມຕໍ່ອີກຕິ? ຈັກແລ້ວມື້ນີ້. ເອົາ ຈັບເອົາຜູ້ນັ້ນລະເດ້. ໂອ້ຍ ຄືຊິໄດ້ຄ່າດອງຖືກແນ່ ຄັນເອົາພຸ້ນນະ. ເຈົ້າບໍ່ໄດ້ ເອົາເຈົ້າໄປເປັນພໍ່ລ່າມ. ໄດ້ຄ່າດອງ ໄດ້ຄ່າດອງເອໂພດ. ບໍ່ເອົາລະ ບໍ່ເອົາລະ ເອົາຜູ້ເມີບັດນີ້. ເອົາລ່າມເດີ. ເອົາລ່າມ ລ່າມນີ້ເນາະ. ສະບາຍດີເດີ ສະບາຍດີ. ເຮົາຊິເອົາຄ່າດອງແບບປະມານຈັກ 100 ລ້ານກໍພໍ ບັດນີ້ເນາະ. ເພິ່ນໄດ້ໜ້ອຍໂພດ ເພິ່ນໄດ້ 20 ປາຍລ້ານໜຶ່ງ. ໂອ້ ບໍ່ໄດ້ ບໍ່ໄດ້. ໜ້ອຍໂພດ ໜ້ອຍໂພດ. ໃຫ້ໄດ້ 100 ໄດ້ມື້ນີ້ໄດ້. ໃຫ້ໄດ້ 100 ລ້ານນະ. ໂອ້ ນ້ອງນ້ຳມາແລ້ວ ນ້ອງນ້ຳມາແລ້ວ. ນ້ຳກໍມານຳຕິ. ໂອ້ ນ້ອງນ້ຳກໍມາຂໍເມຍ. ໂອ້ ຂຶ້ນບໍ່ໄດ້ນະ ມັນສັ່ນໂພດ ມັນສັ່ນໂພດລູກ ຕົວນັ້ນນະ ມັນສັ່ນໂພດລູກ. ຂຶ້ນສອງຂັ້ນລະໄດ້ໄປ ຂຶ້ນສອງຂັ້ນຊະໄປ ຂຶ້ນສອງຂັ້ນສາມຂັ້ນໄປ. ໂອ້ຍ ຢາກຂຶ້ນຂັ້ນໄດບໍ ເຫັນຂັ້ນໄດແລ້ວມັນຢາກຂຶ້ນ. ຂັ້ນໄດເພິ່ນສັ່ນແຮງ. ເອົາ ຕຽມກະກຽມໄປສູ່ຂໍເມຍໄດ້ບັດນີ້ໄດ້ ພີ່ນ້ອງເອີຍ. ສະບາຍດີ. ແມ່ນຫຍັງ? ເຫັດເຜິ້ງ. ເຫັດດຳ. ເຄີຍກິນເທື່ອ. ອ້າຍຫາກໍໄດ້ກິນດູຢູ່ ໄດ້ກິນ ສ່ວນຫຼາຍໄດ້ກິນນຳຄົນບ້ານທົ່ງ. ເຂົາເອົານາງແກ້ວເດ້ໄປຫານະ. ລາວຍັງຫາຍາກ. ເຫັດເຜິ້ງພີ່ນ້ອງ. ໄດ້ຊິເປັນເພີ ໄດ້ເພີມື້ ອັນນີ້ເພີ. ເບິ່ງທາງນີ້ນີ້ເຮັດຫຍັງນໍ ກິນຫຍັງນໍ ທາງນີ້ນໍ ກິນຫຍັງເດ້? ຮະ? ຂະໜົມແມ່ນະ. ຜູ້ສາວນ້ອຍນີ້ກິນຫຍັງນໍ? ກິນຂະໜົມບໍ່ ຜູ້ສາວນ້ອຍນີ້? ພໍ່ລ່າມເຮົາແນວໃດກໍສູ້ໃຫ້ໄດ້ຄ່າດອງ 100 ລ້ານເດີມື້ນີ້. ລ່າມກ່ອນນະໄດ້ແຕ່ 20 ປາຍລ້ານ ໄດ້ໜ້ອຍໂພດ. ບໍ່ໄດ້ເອ. ບັດນີ້ເຮົາຕ້ອງສູ້ໃຫ້ໄດ້ 100 ໜຶ່ງເດີມື້ນີ້. ບໍ່ ບໍ່ໄດ້ ລ່າມນະ ລ່າມນັ້ນໃຫ້ໜ້ອຍໂພດ. ເອົາ ກິນເຂົ້າກ່ອນ ຈະໄດ້ເດີນທາງໄປສູ່ຂໍ ພີ່ນ້ອງເອີຍ. ໄປທາງໃດລະ? ຄືເຫັນລິບມາເມື່ອກີ້. ໄປທາງໃດລະ? ໃສ ຄືບໍ່ເຫັນລະ? ບໍ່ເຫັນ. ຮະ? ໄປ ໄປ. ໂອ້ ເຄີຍເຫັນລິບລັບ ລິບລັບ ລິບລັບຢູ່ ບໍ່ເຫັນລະ ເຫັນແຕ່ຕາ ແປັບດຽວຫາບໍ່ເຫັນລະ ພີ່ນ້ອງເອີຍ. ເອົາ ຕຽມອອກເດີນທາງ ບາດນີ້ກະໄປເຮືອນຜູ້ສາວ ເຫັນແຕ່ໜ້າລິບໜ້ອຍໜຶ່ງ ໄປຫາບໍ່ເຫັນ ຈັກໄປລີ້ຢູ່ຮູໃດລະ. ມາທັກທາຍສະບາຍດີກັນອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ບາດນີ້ກໍຕຽມໂຕທີ່ຈະເຂົ້າພິທີການສູ່ຂໍລະ ຢູ່ບ້ານນາຫ້າງ ກຳລັງຈະເດີນທາງໄປຕໍ່ເນາະ. ຫຼັງຈາກທີ່ເຮົາມາພັກຢູ່ເຮືອນພໍ່ລ່າມ ບາດນີ້ກໍຊິໄດ້ເອົາພໍ່ລ່າມໄປພຸ້ນບາດນີ້ເນາະ. ເອົາໃສ່ອີກຄົນໜຶ່ງເດ້ຊະ. ຍັງລະໜ້ອຍ ອັດເມີໂຕນະ. ດອງດຽວບໍ່ບັດນີ້? ແມ່ນແຫຼະ. ເຈົ້າລະເປັນແມ່ຂອງ ເປັນອັນ ໃໝ່ບໍ່? ນ້ອງສາວ ນ້ອງສາວ ນ້ອງສາວແມ່ ເພິ່ນຫາ ນ້ອງສາວແມ່ເນາະ. ສະບາຍດີອ້າຍນ້ຳນີ້. ໄປໃສລູກບັດນີ້? ຮະ? ໄປໃສມື້ນີ້? ໄປຂໍເມຍ ໄປຂໍເມຍໃຫ້ບ່າວນຸ່ນມື້ນີ້. ໂອ້ ເອົາ ຜູ້ແຊຜູ້ສາວ ປະ ເຮົາອອກໄປເລີຍ ຂຶ້ນເລີຍ ຂຶ້ນທາງພີ້ລະ. ຄັນນີ້ຕາມຫຼັງ. ໄປລະ ຂຶ້ນຫັ້ນລະກໍອອກໄປເລີຍເຮົາ. ອັນນີ້ດຽວພໍ່ລ່າມເພິ່ນຊິນຳໄປ ເພິ່ນຊິນຳໄປຕາມຫຼັງພຸ້ນລະ ລຸງສົມພຸ້ນລະ. ເອົາ ກໍຂຶ້ນພຸ້ນກໍພໍດີ. ໄປ ເຮົາບາດນີ້ກັບໄອ້ໜຸ່ມພະລັງຊ້າງ. ເຫັນແຕ່ຢູ່ນຳມັນມືຖືນະ ເນາະ. ເຫັນແຕ່ ບັດນີ້ອອກມາໃຫ້ເຫັນໂຕເປັນໆ ຢຽບຄາດກ່ອນ. ຍັງຫຼໍ່ຢູ່ເນາະ. ຫຼໍ່ ໂອ້ ຫຼໍ່ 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 ຫຼໍ່ລາກໄສ້. ຜູ້ສາວຍັງຫຼາຍບໍ່ຢູ່ນາຫ້າງ? ຊິໄປຂໍ ຊິຫາຜູ້ບ່າວມາຂໍໃຫ້ມັນໝົດເລີຍ ໃຫ້ເໝັດເລີດ. ຂໍເບິດລຸ້ນນີ້ ບັດຍັງລຸ້ນໃໝ່ເນາະ. ຍັງຂຶ້ນເວີຈັກໃສ່. ໂອ້ ສາວຜາດ່າງກໍປົບແລ້ວ ຊິມີໃຜມາຂໍ ມີແຕ່ປົບເສີ. ສາວຜາດ່າງນີ້ ໄປພ້ອມແອ ສາວຜາດ່າງລະມີແຕ່ປົບ. ຂຽນຍັນຄືເຂົາ ຂ້ອຍເອົາຍັນມາຜິດ. ເຈົ້າເຈາະລົງຫຼາຍຂະໜາດເນາະ ຈຸດນີ້ເນາະ ເຂົາເຈົ້າຈົກລົງບັກຫຼາຍໆນະ ຈົນພຽງເລີຍນະ. ມັນແປະທາງບໍ່? ທາງມິດເລີຍ. ຊິດໄປເລີຍເດ້. ບາງເທື່ອມັນກະບຽນອອກໄດ້ ເຂົາເຈົ້າກະບຽນໃຫ້ ບໍ່ຍາກດອກ. ຖ້າວ່າມີໂຄງການເທື່ອໜ້າມາອີກລະ ໃຫຍ່ກວ່າເກົ່າອີກລະ ໄດ້ມ້າງຄັກແນ່ລະບາດນີ້. ມີໂຄງການເຍີະມາກ່ອນຈັ່ງມ້າງ. ເທື່ອນີ້ຍັງ ເພິ່ນຍັງຫຼີກໄດ້ ເພິ່ນກະຫຼີກໃຫ້. ໂອ້ ເຂົາຖົມຄູນຂຶ້ນອີກເນາະ ດິນແຖວນີ້ເນາະ. ຈະອອກໄດ້ຊິວ່າຍາມແຕ່ງມາຊິບໍ່ແຕ່ງຢູ່ພຸ້ນນະ ມາແຕ່ງຢູ່ພີ້. ແຕ່ງຢູ່ພີ້ກະງ່າຍໆ. ເພາະລາວເປັນເອື້ອຍ ເປັນນ້ອງຜູ້ນັ້ນບໍ່? ນ້ອງເອື້ອຍອໍບໍ່? ນ້ອງ ນ້ອງທັດນະ. ນ້ອງທັດອັນຈະອໍເນາະ. ແລ້ວໂຮມນີ້ລະເປັນນ້ອງເຈົ້າອີກ? ເປັນນ້ອງຫຼ້າ ນ້ອງຫຼ້າອີກເນາະ. 10 ຄົນພຸ້ນເຂົາໄອ້ນ້ອງ. ກັບອັນພໍ່ຂຽນມັນເດ້ຊະ? ອັນນັ້ນກໍເປັນນ້ອງຊາຍພໍ່ເຖົ້ານັ້ນ. ເອີ້ນນ້າບ່າວເນາະ. ເອີ້ນອາວ ອາວເນາະ ອາວ ແມ່ນ ອາວ ນ້ອງພໍ່ເຖົ້າ ອາວ ນັ້ນນະ ເປັນອາວ. ສຸດໆເລີຍ ກຳລັງພັດທະນາໄປ ຂະຫຍາຍເສັ້ນທາງ. ແມ່ນີ້ແຫຼະ ແມ່ຂວານີ້ ຢ່າໄປ ເຫັນບໍ່? ຕົວນີ້ທາງຊອຍບ້ານ ຕົວນີ້ ນີ້ແຫຼະ ອັນນັ້ນຖ້ຳກອງຫຼໍ່ ຖ້ຳກອງຫຼໍ່ ເຂົ້ານາຕານ ມັນໂຄ້ງ ອັນນີ້ແຫຼະ ເຮົາລັດ ທາງນີ້ເນາະ ເຂົ້ານາຕານເນາະ ທາງນີ້ເນາະ. ຖ້ຳກອງຫຼໍ່ ແລ້ວໂຄ້ງໄປນາຕານ. ຜານີ້ຄັກແຮງ ເພິ່ນເອີ້ນຜາຫຍັງເກາະ? ອັນນີ້ກໍຜາບານຕັ້ງ ຜາບານ. ອັນມີຖ້ຳຫວານະ ອັນນັ້ນຍັງວ່າຊິຂຶ້ນໄປເບິ່ງຢູ່ ຖ້ຳຜາບານ. ແຕ່ກີ້ລະເຂົາເຈົ້າ ອັນລຸງສຳເລິງມາຕີເຊືອກຕີນັ້ນຕີນັ້ນ ເຂົາເຈົ້າເຂົ້າໄປລີ້ຢູ່ຫັ້ນ. ເນາະ ອ້າຍເຈົ້າ ອ້າຍເຂີຍ ອ້າຍເຂີຍ ລາວວ່າອັນຕອນລາວເປັນບ່າວ ລາວມາລີ້ຢູ່ນີ້ບໍ່ ລາວວ່າໂຍນຍິງ. ແຕ່ກີ້ແຕ່ຂ້ອຍຍັງນ້ອຍ. ໂອ້ ຢູ່ຖ້ຳຜາບານນີ້ ມີຜູ້ໃດເກາະຢູ່ຫັ້ນນະ ປູກກັນເຮັດສວນຢູ່ຫັ້ນນະ? ພໍ່ລຸງຫຍັງແຫຼະ ເຮົາເຄີຍມາຫຼິ້ນນຳລາວເດ້ ມາກິນຕົກມາແລ້ວ ລາວເອົາເປັດໃຫ້ກິນໂລດດອກ ເປັດລາວຫຼາຍ. ຄັກໄປທາງນີ້ພີ່ນ້ອງ ໄປຊື້ບິດອັນກຳແພງກຳແພງ ນີ້ແຫຼະ ຄັນນີ້ແຫຼະ ຄັນນີ້ແຫຼະ ນີ້ ຫຼັງນີ້ບໍ່? ໂອ້ ຮອດແລ້ວບໍ່ນີ້? ຈອດທາງໃດ? ມາຈອດນັ້ນນະ ໂມງນັ້ນນະ ຮອດນັ້ນ ດຽວໄປກໍໄດ້ ມາຕຸກ ນ້ອງຈອດເດີ ດຽວລົງກ່ອນ ຫາມັນຈອດ. ຮອດແລ້ວ ຫ້ວຍ ຄືມີສຽງຕູ້ອະ ຈອດຫັ້ນກໍໄດ້. ໂອ້ ຮອດເຮືອນ ຮອດເຮືອນເຈົ້າສາວແລ້ວ ຄືມີສຽງຕູ້ສຽງເທບລະບາດນີ້. ມາຮອດແລ້ວເດ້ພີ່ນ້ອງ ຮອດເຮືອນດອງເຮົາລະ ຮອດເຮືອນເຈົ້າສາວລະ. ໂອ້ ເຂີຍນີ້ມາຢູ່ພີ້ແຕ່ດົນແລ້ວຫວາ? ໂອ້ ໃສ່ວີໄດ້ໄໝ? ວີໄດ້ໄໝ? ຜູ້ ມາ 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 ມາວີ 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 ເລັວໆ ເອົາຂ້ຽວມາວີໄດ້ໄໝ? ມາສະ ອ້າຍຊິວີນີ້ມາ ມານີ້ ເອົາມາ ຮະ ໂອ້ ມີລາບເທົາອີກບໍ່ຮະ? ໂອ້ ຊິກິນ ຊິກິນ ຊິກິນລາບເທົາ. ວີເບິ່ງດູ ງາມສ່ຳ ງາມແນວໃດວະ ຜູ້ວີເຂົ້າເດ້. ວີຖ້າອ້າຍບໍ່ນີ້? ບໍ່ ວີຖ້າໄດ້ຕູ້ບໍ່? ວີຖ້າດອງບໍ່ນີ້? ມັນຊືດເບິດແລ້ວນີ້ນະ ມາວີຊະ ໄວໆ ເສັດບາດນີ້. ເອົາມີມຸກ ແລ້ວກໍແພັກ ມາ ເບິ່ງ ຕຽມເຂົ້າຕຽມນ້ຳນີ້ເດ້ ຜູ້ສາວນ້ອຍນີ້ ມາວີມາ ໃຫ້ຜູ້ສາວນ້ອຍນີ້ວີ ເບິ່ງ. ໂອ້ ນີ້ອາຫານແຊບ ບ່າວຕຽງມັກແຮງ ໂຕນີ້ນະ. ໂອ້ ໂຕ ໄປແມ່ແກ້ມຫາເອົາໄຂ່ ໂຊກດີແລ້ວ ມື້ນີ້ໄດ້ກິນລາບເຕົ່າ ໄດ້ກິນລາບເຕົ່າ ມື້ນີ້ໄດ້ກິນລາບເຕົ່າເນາະພໍ່ເນາະ. ອັນນີ້ເອົາມາແຕ່ຫ້ວຍເລີຍນີ້. ໂອ້ ນ້ຳທົນ. ໂອ້ຍ ພີ່ນ້ອງເອີຍ ມັນກໍສຸດຍອດແລ້ວ ບ່າວຕຽງມັກແຫຼະນີ້ນະ ລາບເທົາ ມັນກໍສຸດຍອດແລ້ວ. ດຽວປາກກໍປາກໄດ້ຈ້າ ແນວໜ້າຊິວນີ້ ແຕ່ແຊບ ແຊບຫຼາຍ ແຊບຫຼາຍແນວນີ້. ມາກິນເຂົ້າ ເລື່ອນຫຍັງ? ເລື່ອນຕຳແໜ່ງເລີຍ ເລື່ອນຕຳແໜ່ງ. ອໍ ເລື່ອນມືຮັບ. ມື້ນີ້ອັນນ່າ ມາຂໍສາວບ້ານນາຫ້າງລະປ່ຽນພໍ່ລ່າມໄດ໋ ເພາະວ່າພໍ່ລ່າມເກົ່າຫັ້ນເວົ້າຄ່າດອງຖືກໂພດ ໄດ້ແຕ່ 20 30 ລ້ານໜຶ່ງ. ມື້ນີ້ຊິເອົາໃຫ້ຮອດ 100 ລ້ານ. ຮະ ເມືອລະ ຢ່າຟ້າວເມືອເບິ່ງ ລາບເຕົ່ານີ້ຮະ. ຖ່າຍໄວ້ ຖ່າຍໄວ້. ຖ່າຍໄວ້ ເພາະວ່າເຮົາຍັງບໍ່ໄດ້ເບີເຈົ້າພັນທະເດ້. ໃບອັນນັ້ນອອກກ່ອນເນາະ ແມ່ນ ຊີມມັນກ່ອນເດີ ອີກປະມານເດືອນໜຶ່ງສອງ ມາ ໂອ້ຍ ມາລັກເອົາຜົວລະ ຕົວແຊບ ໃຫ້ໃບເອກະສານອອກກ່ອນເນາະ. ແຊບ ແຊບຫຼາຍ. ອໍ ມີຫອຍອີກແລ້ວນີ້ໃດ໋. ຍັງຢູ່ພະລ່າງ ນ້ຳລົດແອເຕັມລົດເດ້. ແມ່ນຫຍັງອັນນີ້ຫາ ຕາແຊບຮະ. ເສື້ອຜ້າເຍີະ ເສື້ອຫຍັງກໍໄດ້ນະ ຫຼາຍຄົນ. ລາບເທົາ ຢູ່ນີ້ເພິ່ນວ່າລາບເຕົາ ເຕົາ ລາບເຕົາ ຢ່າວ່າເທົາ ແຊບ ລາບເຕົາ ເຕົາປາຜາ. ດົນແລ້ວບໍ່ໄດ້ກິນ ສຸດຍອດ. ມາ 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 ປ່ຽນລະ ປ່ຽນລະ ລາບນີ້ບໍ່ເອົາ ໄປ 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 ບໍ່ເອົາ ລາບນີ້ໄດ້ຄ່າດອງຖືກໂພດ ໄດ້ຄ່າດອງແຕ່ 20 ລ້ານໜຶ່ງບໍ່ເອົາ. ກິນລາບເທົາມື້ນີ້. ຕາຍ ນ້ຳຢູ່ໃສ? ຢູ່ໃນນີ້. ຫົວໜ້າ ໄປກັບຫົວໜ້າ. ແຊ່ນ້ຳເດ້. ກິນລາບເທົາດົນແລ້ວກໍບໍ່ໄດ້ກິນເດ້. ຫັນແຮງ. ລາບເທົາ ລາບເທົາ ຄັກຫຼາຍ ແຊບ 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 ລາບເທົາ. ໂອ້ຍ ມາ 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 ມາເດີ ມາເດີ. ສະບາຍດີ ສະບາຍດີ. ໂອ້ ນີ້ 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 ແບບຊີ້ລະຄັກ ຄັກສຸດແລ້ວນີ້. ນີ້ຢູ່ນັ້ນນະ. ເອົ້າ ບໍ່ໄດ້ມາ. ນີ້ ລາບເທົາ ມາເດີ. ຕິດກໍຕິດເລີຍ. ເອົາ ໃຫ້ໄດ້ສະຫາກິນນີ້ ແຕ່ວ່າ ມັນໄປໃຊ້ໜີ້ດຽວໄດ້ ມັນໄດ້ຕິດແລ້ວເນາະ. ໄດ້ຕິດແລ້ວກໍໄດ້ໃຊ້ແຫຼະ. ບໍ່ຊິໃຊ້ມື້ນີ້ ໃຊ້ຢູ່ຮ້ານເອົາເນາະ. ໃຊ້ຢູ່ຮ້ານເອົາ ຢູ່ເຮືອນບໍ່ມີແລ້ວ. ອາຫານແບບ ມີຄຸມເຄືຢູ່ຮ້ານ ບ້ານນອກ ຄືດຽວ ບ້ານນາ. ວ່າເງິນໄປຝາກຫັ້ນນະ. ໂອ້ຍ ເງິນຂ້ອຍໄປຝາກເບິດ ຝາກໄວ້ ຝາກໄວ້ຢູ່ຮ້ານ. ບໍ່ແມ່ນ ເຖົ້າແກ່ລຸງຕາ ຕຽມມາສູ່ຂໍກະ ເພິ່ນກະຊິກິນເຂົ້າກິນນ້ຳ ແຕ່ງເຂົ້າພານ້ຳໃຫ້. ຈິລໍ ຈິລີດບໍ ຈິລີດໂຕນີ້ເນາະ. ຈິລີດ ໂຕນ້ອຍໆນີ້. ຈິລີດ ຈິຮໍ ຈິລໍລະໂຕເຍີ ບໍ່ກິນບໍ່ໄດ້. ບັດອັນທາງອັນວຽງຈັນພັດເວົ້າແນວໜຶ່ງອີກເດ້ ອັນຈິລໍໃນເຮົາ ຈິນາຍ ເພິ່ນເອີ້ນວ່າຈິນາຍ. ເຈົ້າຮ້ອງຈິນາຍ ເຂົາເຈົ້າພັດຈິນາຍ ແຕ່ເຮົາພັດຈິນາຍພັດ ແມ່ນບໍ່ ໂຕນ້ອຍ ແຕ່ເຮົາພັດ ນີ້ຈິນາຍ ບໍ່ ອັນແບບຊີ້ລະເອີ້ນແນວໃດອັນນີ້? ຈິລໍລະແມ່ນພໍ່ຈິນາຍ. ນີ້ເດ້ ຈິລີດ ຈິລີດ ຈິລີດ. ມັນແມ່ນຈິນາຍ. ເອີ້ນຕ່າງກັນ ເອີ້ນຕ່າງກັນ. ສະບາຍດີ ຫັນແຮງ ໂດຍ ຫັນແຮງ. ໂອ້ ຄືເປີດເພງມ່ວນແທ້ທາງພຸ້ນເນາະ. ພາໄດ້ໄປທີ່ໃດລະນີ້? ໄປກິນຊານິດໜ້ອຍໜຶ່ງ. ໂອ້ ເອົາ ຕຽມຊິໄດ້ເຮັດຮີດເຮັດຄອງແລ້ວພີ່ນ້ອງເອີຍ. ຄືເຫັນທາງພຸ້ນ ຄືໄປພຸ້ນເບິດລະ ທາງແກ້ວດອງ. ມາເບິ່ງທາງພີ້ນີ້ພີ່ນ້ອງ ກຳລັງແຕ່ງຢູ່ຄົວກິນເດ້ ທາງພີ້ກໍໄດ້. ຂອບມົກຂອບໃຈເດີ ປູ້ ໄດ້ກິນລາບເຕົາຄັກໆ ຈົ່ມຢູ່ໃດ໋. ຕອນນັ້ນ ຕອນຢູ່ບ້ານໂພສເຟສ ເຂົາເຈົ້າວ່າ ຄັນຢາກກິນລະລົງມາໜ້າຫ້າງໜ້າຕານເດີ ວ່າໄດ້ກິນອີ່ຫຼີ. ໂອ້ຍ ລາບເຕົາ ໄດ້ກິນລາບເຕົາ. ນີ້ແຫຼະພີ່ນ້ອງ ເວລາມີງານນີ້ ມັນຈະມີອ້າຍມີນ້ອງ ເຂົາເຈົ້າມາເຕັມເລີຍນະ. ຢູ່ນີ້ເຂົາເຈົ້າມີຄວາມສາມັກຄີກັນຫຼາຍ ໂດຍສະເພາະແມ່ນຄືເຂົາເຈົ້າຊິປຸກເຮືອນບໍ່ ປຸກຫຍັງນີ້ນະ ສ່ວນໃຫຍ່ເລີຍໃນເມື່ອກ່ອນນີ້ບໍ່ໄດ້ຈ້າງກັນໃດ ເຂົາເຈົ້າຈະໂຮມແຮງກັນມາ. ຖ້າສົມມຸດວ່າມີເຄື່ອງໄມ້ເຄື່ອງເຮືອນນີ້ນະ ສຳເລັດແລ້ວນີ້ ເຂົາເຈົ້າປຸກໃນມື້ດຽວໃຫ້ໄດ້ຂຶ້ນເລີຍ ຄືຄວາມສາມັກຄີຢູ່ຂົງເຂດນີ້. ເພິ່ນກຳລັງເຮັດຫຍັງ ດຽວເຮົາໄປເບິ່ງກັນ. ຄືສຽງຕູ້ນ້ອງຕຶ້ມໆໆຢູ່ຄັກຂະໜາດເລີຍ. ເພິ່ນເຮັດງານອີ່ຫຍັງເນາະພີ່ນ້ອງ? ສຽງຕູ້ນ້ອງວຸ່ນໆເລີຍ. ສະບາຍດີ ສະບາຍດີ. ໂອ້ ສຽງຕູ້ນ້ອງຄັກແທ້. ເຮັດບຸນ ດີມີແຮງ ເຮັດບຸນ ບຸນແຈກ ບຸນແຈກເຂົ້າຫາອ້າຍເຂີຍ. ອ້າຍເຂີຍຕາຍ. ເຮັດມື້ໃດ? ມື້ນີ້ເລີຍເຫາະ? ໄປຫຼິ້ນນະ ໄປ ດຽວໄປຫຼິ້ນ ຍ່າງໄປເບິ່ງນີ້ແຫຼະ. ເບິ່ງງານແຈກພີ່ນ້ອງ ງານບຸນແຈກ. ເບິ່ງທາງນີ້ກໍໄດ້. ໂອ້ ຍານາຍຂາຍຫຍັງນໍ? ຂາຍເລີເດ້ ທາງນີ້ ໝາກສາລອກສາລີ. ວ້າວ ງານບຸນ ຂາຍໝາກສາລີນີ້ເນາະ ສາລີຕົ້ມ. ຜູ້ນີ້ບໍ່ຂາຍ ຮະ? ຜູ້ສາວຜູ້ນີ້ບໍ່ຂາຍນະ. ນ້ຳໃຈ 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 ນ້ຳໃຈ. ອີ່ມແລ້ວເດ້ຊະ. ນ້ຳໃຈ ນ້ຳໃຈ. ຈັ່ງໃດກໍຢ່ານ້ຳໃຈເດີ. ໂຕເຮັດຈັ່ງໃດ? ອ້າວ ແອເລີຍ. ນັ້ນນະ ຍັງຊື້ເຮົາກິນອີກ ຊື້ໃຫ້ເຮົາກິນອັນໜຶ່ງ ເຮົາຊື້ໃຫ້ຫ້າອັນພຸ້ນແຫຼ້ວ. ນັກຂ່າວ ເນາະ ນັກຂ່າວ ນັກເກັບຂ່າວ ນັກເກັບຂ່າວ. ໂທລະສັບອີ່ພໍ່ເສຍນີ້ຍັງຊ່ອງ. ເອົາປະກາດຫາ ໂທລະສັບເສຍ. ຜູ້ໃດເກັບໄດ້ແລ້ວອີ່ພໍ່ຖ່າຍເອົາ. ມາສົ່ງໃຫ້ເພິ່ນເດີ. ມາສົ່ງໃຫ້ເພິ່ນເດີພີ່ນ້ອງເດີ. ຄັນຜູ້ໃດເກັບ ໂທລະສັບຫຍັງພໍ່? ໂອ້ ສຳຜັດໜ້າຈໍນີ້ແຫຼະ. ໂທລະສັບແບບເຮົານີ້. ໂອ້ ສຳຜັດໜ້າຈໍ. ເອົາ ຜູ້ໃດເກັບໄດ້ ເຫ່ຍຢູ່ໃສ? ມື້ເຊົ້ານີ້ ເຫ່ຍຢູ່ງານບຸນ ຜູ້ໃດເກັບ ຢູ່ງານບຸນເດີ ຜູ້ໃດເກັບໄດ້ກໍເອົາມາສົ່ງໃຫ້ເພິ່ນໄດ້ເດີພີ່ນ້ອງເດີ. ເພິ່ນໄຖ່ເອົາ ເພິ່ນໄຖ່ເອົາ ເພິ່ນໄຖ່ເອົາ. ເອົາ ໄປ ເພິ່ນເຮັດບຸນບໍ່ ບຸນແຈກບໍ່? ແຈກເຂົ້າພໍ່ເຖົ້າ. ດຽວຊິຍ່າງໄປເບິ່ງຈັກໜ້ອຍໜຶ່ງ. ອາຍ ອາຍ. ໂອ້ ພີ່ນ້ອງ ເພິ່ນເຮັດງານບຸນຢູ່ນີ້ນະ. ນີ້ ງານບຸນແຈກ. ໂອ້ ໂຕເພິ່ນຄັກຂະໜາດ. ເຮົາມາຂໍເມຍແຕ່ເພິ່ນເຮັດງານແຈກ. ສະບາຍດີ. ກຳລັງມີພາເຂົ້າ ສຽງ. ດີເຈ ດີເຈທາງນີ້ ດີເຈທາງນີ້ ຫົວໜ້າວົງດົນຕີ. ຂໍຄົນໜຶ່ງ ມື້ນີ້ມາຂໍຄົນໜຶ່ງ ມື້ນີ້ຫາ ມາຂໍແລ້ວຄົນໜຶ່ງກໍຍັງຫຼາຍຢູ່ພີ່ນ້ອງ ຍັງຫຼາຍຢູ່. ຖ້າຢາກເຫັນຕົວຈິງແລ້ວມາເບິ່ງເອົາເດີ ສາວໜ້າຫ້າງຍັງຫຼາຍຢູ່. ຢາກເອົາສາວໂສດບໍ່ ຫຼືວ່າສາວລູກຕິດກໍມີ. ຈຸດນີ້ຈະເປັນຈຸດແຕ່ງຢູ່ເພື່ອກິນ. ອັນນີ້ໄຫເຂົ້າບໍ່? ໄຫໜຶ້ງເຂົ້າບໍ່? ເພິ່ນໃຊ້ໄຫເຫຼັກເລີຍເດ້ພີ່ນ້ອງເອີຍ. ນີ້ ໂອ້ ໜຶ້ງໄປຊີ້ເລີຍ ສະບາຍຂະໜາດເລີຍ ໃຊ້ໄຫເຫຼັກເລີຍ ຈົບ ສະບາຍ ໜຶ້ງໄດ້ທີລະຫຼາຍໆເລີຍເນາະ. ໂຕນີ້ຊິສຸກແລ້ວບໍ່ໂຕນີ້ຫາ? ອໍ ໂຕທີ່ສຸກແລ້ວກໍມີ. ໂອ້ ໄດ້ຈັບເປັນເປົາເນາະ ອອກໄປເລີຍເນາະ. ໂອ້ ເອົາໃສ່ແບບຊີ້ໄປສະບາຍເລີຍພີ່ນ້ອງ ໜຶ້ງໄດ້ທີໜຶ່ງແບບຫຼາຍໆເລີຍ. ແຕ່ກ່ອນຈາກທີ່ວ່າໃຊ້ຫວດ ໃຊ້ຫວດທີ່ເປັນໄມ້ຫັ້ນນະ ຊິໄດ້ໜ້ອຍເນາະ ອັນນີ້ຊິໄດ້ທີລະຫຼາຍໆເລີຍ. ສະບາຍດີ. ໂອ້ ໜຶ້ງບາດໜຶ້ງໄດ້ບັກຫຼາຍໆເນາະ. ເພິ່ນຈະເອົາເຂົ້າໄປໜຶ້ງອີກເດນີ້. ເອີຍ ໂຕນີ້ຕົ້ມຫຍັງໂຕນີ້? ໝໍ້ແກງ ໝໍ້ແກງໂຕນີ້ເນາະ. ໂອ້ ຫຼາຍຢ່າງ. ໂອ້ ໝໍ້ມັນຈະເຈາະພື້ນໄວ້ໃນນີ້ເລີຍພີ່ນ້ອງ. ສະບາຍ ສະບາຍຂະໜາດເນາະ ໃນຍາມນີ້ສະບາຍຂະໜາດ. ສະບາຍດີນະພີ່ນ້ອງທາງລາວ ສະຫວັດດີທາງລາວສູ່ຜູ້ສູ່ຄົນເດີ. ລາວເມົາແລ້ວ. ຊື້ຫຍັງເທີເຈົ້າ? ຮະ? ຊື້ຫຍັງ? ຊື້ນຳຂ້ອຍກໍໄດ້. ເງິນລະຂ້ອຍເອົາ ເຄື່ອງເຈົ້າເອົາ. ເງິນລະໃຫ້ຂ້ອຍ. ຜູ້ໃດເຈົ້າຂອງຮ້ານ? ຮະ? ຜູ້ໃດເຈົ້າຂອງຮ້ານ? ຊີ້ເບິ່ງດູ. ຜູ້ນີ້ບໍ່? ຮະ? ຜູ້ໃດຂວັນ? ໂອ້ ຜູ້ນີ້ຂວັນ. ຜູ້ນັ້ນຫຍັງ? ກິກ. ບັກເຂັມ ບັກເຂັມເນາະ. ອັນນີ້ນະຊື່ຫຍັງ? ຮະ? ອີນິມ ບໍ່? ໂອ້ ເອື້ອຍບໍ່ເຮີ້ຍ? ອັນນີ້ນ້ອງຊາໂລ. ນີ້ໆ ຟັງບ່າວຕຽງຖາມນີ້. ຜູ້ນີ້ເອົາຜົວລະ? ຍັງ. ຍັງບໍ່? ຍັງໂສດບໍ່? ສາວໜ້າຫ້າງຍັງໂສດບໍ່? ໂອ້ ຍັງຮຽນຢູ່. ຍັງຮຽນຢູ່ຫ້ອງໃດ? ສາວ ມ.5 ສົມພໍຈັ່ງອາຍ. ປິ່ນໜ້າມາ ເປັນສາວ. ໄປ ຖາມນີ້ ຂີ້ອາຍສ່ຳໃດ? ເຮັດໃດຊິມີຜູ້ບ່າວຊັ້ນນະ? ເນາະ ກໍມີຜູ້ລົມຢູ່ຫວາ ຢູ່ໂຮງຮຽນນະ? ບໍ່ລົມເພີເລີຍ. ຕາຍແລ້ວ. ນ້ອງສາວວະ? ຫຼານ ລູກສາວຫຼ້າບໍ່ລະ? ເຈົ້າເປັນລູກສາວຫຼ້າບໍ່? ລູກສາວກົກ? ສາວກົກເລີຍນີ້. ໂອ້ ອາຍຸ ມ.5 ກໍຊິປະມານ 15 16 ປີເນາະ. 14 ປີ. 14 15 ປີ ກຳລັງຈະຂຶ້ນຜູ້ສາວ ຜູ້ສາວສ່ຳນ້ອຍ. ດຽວໜ້າມາເບິ່ງດູ ມາບອກຊື່ບອກສຽງອ້າຍແດ່. ບໍ່ເຄີຍເຫັນອ້າຍບໍ່? ຮະ? ມາລະ ບໍ່ເຄີຍເຫັນອ້າຍບໍ່? ອ້າຍຊື່ຫຍັງ? ບອກຊື່ແລ້ວຊິໄປເລີຍ. ອ້າຍຊື່ຫຍັງ? ຮະ? ອ້າຍ ຜູ້ສາວນ້ອຍ ລູກສາວວະ? ລູກສາວກົກບໍ່ນີ້? ມີອ້າຍເອື້ອຍນ້ອງຈັກຄົນນີ້? ຜູ້ຍິງໝົດເລີຍ. ໂອ້ຍ ຄືຊິໄດ້ແຕ່ຄ່າດອງແຫຼະ ຊິໄດ້ແຕ່ລູກເຂີຍແທ້. ອ້າຍຕຽງຄຳຫຍອກເດີ ເດີລະເດີ. ຊື່ຫຍັງກໍ? ນ້ອງນິມ ນ້ອງນິມເນາະ. ຜູ້ແຊຜູ້ສາວເນາະ ເພິ່ນກໍອາຍ ເພິ່ນກໍຫາກະ 15 14 15 ປີ ກໍພໍດີຈອບເປັນສາວສ່ຳນ້ອຍ. ເພິ່ນກໍຊິຍັງເປັນນັກຮຽນຢູ່ ກໍຊິອາຍໆໜ້ອຍໜຶ່ງເນາະ. ດຽວເຮົາມາເວົ້າຮີດເວົ້າຄອງ ບໍ່ຮູ້ວ່າເພິ່ນເວົ້າໄປຮອດໃສແລ້ວ ເຮົາກໍຍັງບໍ່ທັນໄດ້ ມີແຕ່ໄປເລາະຊື່ໆເດ້ພີ່ນ້ອງ ມື້ນີ້ຮະ. ກໍເລີຍບໍ່ໄດ້ມາເບິ່ງວ່າເພິ່ນເວົ້າຮີດເວົ້າຄອງກັນຈັ່ງໃດ ເວົ້າຢູ່ໃສ.